າຍການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ. ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ເມືອງລາວນັບວັນສົດໃສ ດວງດອກໄມ້ໄຂກີບບານທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ພວງປາສາດນັບວັນເຂັ້ມແຂງຮັ່ງມີ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານຜູ້ຟັງທຸກທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ ອອກອາກາດເປັນປະຈຳທຸກວັນຈັນ, ວັນພຸດ ແລະ ວັນສຸກ ເວລາ 12 ໂມງ 30 ຫາ 13 ໂມງ ທີ່ FM 103.7 ເມກາເຮີດ ແລະ ໃນມື້ນີ້ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຟັງທີ່ຮັກແພງ, ໃນມື້ວານນີ້ເນາະ ກໍເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນ ນັ້ນກໍຄືວັນຄອບຄົວແຫ່ງຊາດ ວັນທີ 24 ທັນວາ ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງວ່າດັ່ງທີ່ທ່ານຜູ້ຟັງຮັບຮູ້ນຳກັນແລ້ວເນາະ ວ່າຄອບຄົວນີ້ແມ່ນຈຸລັງໜຶ່ງຂອງສັງຄົມ, ຊຶ່ງປະກອບມີຜົວ, ມີເມຍ, ມີລູກ ແລະ ສະມາຊິກອື່ນໃນຄອບຄົວ ທີ່ມີສາຍພົວພັນເຊິ່ງກັນແລະກັນ ແລະ ດຳລົງຊີວິດຢູ່ຮ່ວມກັນ ໂດຍມີສຳມະໂນຄົວຢັ້ງຢືນຢ່າງຖືກຕ້ອງ. ສະນັ້ນ ໃນມື້ນີ້ຜູ້ດຳເນີນລາຍການຈະນຳເອົາຫົວຂໍ້ກ່ຽວກັບການໝັ້ນໝາຍ, ການສູ່ຂໍ ແລະ ການແຕ່ງດອງ, ເຊິ່ງຖືວ່າເປັນການສ້າງຄອບຄົວ, ເອີ້ນວ່າເປັນຂັ້ນຕອນເລີ່ມຕົ້ນຂອງການສ້າງຄອບຄົວ, ມານຳສະເໜີໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງ ຕາມທີ່ວ່າໄດ້ກຳນົດໄວ້ຢູ່ໃນກົດໝາຍວ່າດ້ວຍຄອບຄົວ ເລກທີ 05/ສພຊ ລົງວັນທີ 26 ກໍລະກົດ ປີ 2008 ເຊິ່ງວ່າລາຍລະອຽດຈະເປັນແນວໃດ ຈະໃຫ້ບັນດາທ່ານຕິດຕາມຮັບຟັງໃນໄລຍະໜ້າ, ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຟັງໄດ້ຮັບຟັງຜົນງານເພງມ່ວນໆຈາກທາງລາຍການກ່ອນ. ສຽງແຄນເຂົາເປົ່າອອດອອນ ຂ້ອຍນອນແລ້ວຫຼັບບໍ່ລົງ ເປົ່າແລ້ວເປົ່າ ຄິດເຖິງເຈົ້າຢູ່ແຄມຝັ່ງຂອງ ປ່ານນີ້ຄົງມີຄູ່ເຮືອນ. ສຽງແຄນເຂົາເປົ່າອອດອອນ ເມື່ອກ່ອນນັ້ນເຈົ້າເຄີຍຟັງ ແຕຣແລ່ນຕະແລ ຄິດເຖິງແຕ່ເຈົ້າປາງຄາວຫຼັງ ປ່ານນີ້ຍັງຄິດເຖິງອ້າຍຢູ່ບໍ່ນໍ? ແມ່ນໃຈນ້ອງຍັງຊື່ຕົງ ໝັ້ນຄົງຄິດຕັ້ງໃຈຫຼອກ ບໍ່ຜັນແປຈະຫາເຖົ້າແກ່ ເພິ່ນໄປສູ່ຂໍ ໄປຢູ່ເຮືອນຫໍວິມານຂອງເຮົາ. ສຽງແຄນເຂົາເປົ່າອອດອອນ ຂ້ອຍນອນແລ້ວຫຼັບບໍ່ລົງ ເປົ່າແລ້ວເປົ່າ ຄິດເຖິງເຈົ້າຢູ່ແຄມຝັ່ງຂອງ ປ່ານນີ້ຄົງມີຄູ່ ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ກັບເຂົ້າມາສູ່ໄລຍະທີສອງຂອງທາງລາຍການ ກໍຢູ່ກັບສາຍການບິນຂອງລາວສະກາຍເວ, ເຊິ່ງວ່າສາຍການບິນລາວສະກາຍເວນັ້ນ ເພິ່ນກໍມີບໍລິການຖ້ຽວບິນຕ່າງໆ ບໍ່ວ່າຈະໄປທາງພາກເໜືອ, ແຂວງຊຽງຂວາງ, ແຂວງຫຼວງພະບາງ ຫຼືວ່າແຂວງຜົ້ງສາລີ ແລະ ແຂວງອື່ນໆ, ບໍ່ວ່າຈະເປັນທາງພາກກາງ ຫຼືວ່າພາກໃຕ້ກໍມີເນາະທ່ານຜູ້ຟັງ. ເຊິ່ງວ່າລາຍລະອຽດຕ່າງໆນັ້ນ ສາມາດຕິດຕໍ່ສອບຖາມໄດ້ທີ່ໝາຍເລກ 1441 ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ແລະ ກັບເຂົ້າມາສູ່ຫົວຂໍ້ທີ່ວ່າຜູ້ດຳເນີນລາຍການໄດ້ນຳສະເໜີໄປໃນຕອນຕົ້ນຂອງທາງລາຍການແລ້ວວ່າ ຈະມາເວົ້າກ່ຽວກັບການໝັ້ນໝາຍ, ການສູ່ຂໍ ແລະ ການແຕ່ງດອງ, ເຊິ່ງວ່າເອີ້ນວ່າເປັນອັນພື້ນຖານໃນການທີ່ເຮົາຈະສ້າງຄອບຄົວນັ້ນເນາະ. ເຊິ່ງວ່າມາເບິ່ງລາຍລະອຽດວ່າການໝັ້ນໝາຍ ແລະ ການສູ່ຂໍ ອັນທຳອິດນີ້, ການໝັ້ນໝາຍນີ້ ເມື່ອຄູ່ບ່າວສາວນີ້ຫາກມີຄວາມຮັກມັກກັນ ແຕ່ຍັງບໍ່ທັນມີເງື່ອນໄຂແຕ່ງດອງກັນ, ເວລານັ້ນທັງສອງຝ່າຍນີ້ກໍຈະເຮັດບົດບັນທຶກຕົກລົງກ່ຽວກັບການໝັ້ນໝາຍຕາມຮີດຄອງປະເພນີ, ໂດຍທີ່ວ່າຝ່າຍຊາຍນັ້ນຈະນຳເອົາຊັບສິນວັດຖຸມີຄ່າໄປໄວ້ນຳ ຫຼືວ່າບໍ່ໄວ້ນຳຝ່າຍຍິງກໍໄດ້ເນາະ, ແລ້ວແຕ່ກໍລະນີຕົກລົງກັນ. ອັນນີ້ເອີ້ນວ່າເປັນການໝັ້ນໝາຍ. ສຳລັບການສູ່ຂໍນີ້ ເມື່ອຄູ່ບ່າວສາວຫາກມັກຮັກ ແລະ ຕົກລົງຈະເອົາກັນເປັນຜົວເມຍແລ້ວ, ຝ່າຍຊາຍກໍຕ້ອງເອົາພໍ່ແມ່ເຖົ້າແກ່ ຫຼືວ່າການຈັດຕັ້ງຂອງຕົນນັ້ນ ໄປສູ່ຂໍນຳພໍ່ແມ່ເຖົ້າແກ່ຂອງຝ່າຍຍິງຕາມຮີດຄອງປະເພນີ ເພື່ອຕົກລົງກ່ຽວກັບຄ່າດອງບໍ ພິທີແຕ່ງດອງຕາມຄວາມສາມາດ ແລະ ເງື່ອນໄຂຕົວຈິງຂອງຝ່າຍຍິງ ແລະ ຝ່າຍຊາຍ ໂດຍໃຫ້ເຮັດບົດບັນທຶກໄວ້ຢ່າງຖືກຕ້ອງ. ເຊິ່ງວ່າໃນນີ້ກໍແມ່ນກ່ຽວກັບການສູ່ຂໍ, ເຊິ່ງວ່າແນ່ນອນວ່າແຕ່ລະຝ່າຍນັ້ນຈະຕ້ອງໄດ້ມີການຕົກລົງ, ມີການໂອ້ລົມກັນເນາະ ວ່າເຮົາຈະມີການກຳນົດຄ່າດອງ ຫຼືວ່າພິທີແຕ່ງດອງແນວໃດຕາມຄວາມສາມາດ ແລະ ເງື່ອນໄຂຂອງຕົນເອງເນາະ. ແລະ ນີ້ກໍແມ່ນກ່ຽວກັບການໝັ້ນໝາຍ ແລະ ການສູ່ຂໍ. ບັດນີ້ຖ້າວ່າໃນກໍລະນີທີ່ວ່າມີຝ່າຍໃດຝ່າຍໜຶ່ງບໍ່ປະຕິບັດຕາມການໝັ້ນໝາຍ ແລະ ການສູ່ຂໍນີ້, ອີກຝ່າຍໜຶ່ງນັ້ນຈະສາມາດຮຽກຮ້ອງຄ່າທົດແທນຄວາມເສຍຫາຍຈາກການບໍ່ປະຕິບັດຕາມການໝັ້ນໝາຍ ແລະ ການສູ່ຂໍ ກໍຄືບົດບັນທຶກທີ່ໄດ້ເຮັດຮ່ວມກັນນັ້ນແນວໃດເນາະ. ເຊິ່ງວ່າໃນນີ້ເຮົາຈະມາເບິ່ງວ່າໃນກໍລະນີທີ່ມີການໝັ້ນໝາຍຕາມທີ່ໄດ້ກຳນົດໄວ້ຢູ່ໃນມາດຕາ 6 ຂອງກົດໝາຍວ່າດ້ວຍຄອບຄົວ, ຖ້າຫາກວ່າຝ່າຍຊາຍລະເມີດການໝັ້ນໝາຍເນາະ, ໂຕນີ້ຈະແມ່ນຝ່າຍຊາຍເປັນຜູ້ລະເມີດ ໂດຍທີ່ບໍ່ມີເຫດຜົນພຽງພໍແລ້ວ, ຊັບສິນວັດຖຸມີຄ່າທີ່ບໍ່ທັນໄດ້ມອບຕາມບົດບັນທຶກນັ້ນ ຕ້ອງນຳມາມອບໃຫ້ຝ່າຍຍິງ ຫຼື ຊັບສິນວັດຖຸມີຄ່າທີ່ໄດ້ມອບໃຫ້ແລ້ວນັ້ນ ກໍໃຫ້ຕົກເປັນຂອງຝ່າຍຍິງເລີຍເນາະ. ເຊິ່ງວ່າໃນກໍລະນີນີ້ແມ່ນກໍລະນີທີ່ວ່າຝ່າຍຊາຍເປັນຜູ້ລະເມີດເອງ. ບັດນີ້ໃນກໍລະນີທີ່ຝ່າຍຍິງເປັນຜູ້ລະເມີດການໝັ້ນໝາຍໂດຍບໍ່ມີເຫດຜົນພຽງພໍເຊັ່ນດຽວກັນເນາະ, ເຊິ່ງວ່າຊັບສິນວັດຖຸມີຄ່າທີ່ບໍ່ທັນໄດ້ມອບຕາມບົດບັນທຶກນັ້ນກໍຈະຕົກໄປ, ເຊິ່ງເອີ້ນວ່າຊັບສິນທີ່ວ່າຝ່າຍຊາຍນັ້ນບໍ່ທັນໄດ້ມອບໃຫ້ຝ່າຍຍິງເທື່ອ ກໍຈະຕົກໄປ, ບໍ່ຈຳເປັນຕ້ອງມອບໃຫ້ຝ່າຍຍິງອີກ. ບັດນີ້ສຳລັບຊັບສິນວັດຖຸມີຄ່າທີ່ໄດ້ຮັບຈາກຝ່າຍຊາຍແລ້ວນັ້ນ, ຝ່າຍຍິງນີ້ກໍຕ້ອງໄດ້ສົ່ງຄືນໃຫ້ແກ່ຝ່າຍຊາຍເນາະທ່ານຜູ້ຟັງ. ເຊິ່ງວ່າໃນກໍລະນີທີ່ວ່າຝ່າຍຍິງເຮົາເປັນຜູ້ທີ່ລະເມີດການໝັ້ນໝາຍໂດຍບໍ່ມີເຫດຜົນພຽງພໍ ກໍຕ້ອງປະຕິບັດແບບນີ້. ບັດນີ້ໃນກໍລະນີທີ່ມີຄວາມເສຍຫາຍຕໍ່ກຽດສັກສີຂອງຝ່າຍຍິງ ຫຼືວ່າຝ່າຍຊາຍ ຫຼືມີການໃຊ້ຈ່າຍເຂົ້າໃນການກະກຽມງານແຕ່ງຕ່າງໆ, ຝ່າຍທີ່ບໍ່ປະຕິບັດຕາມການສູ່ຂໍນັ້ນ ໂດຍບໍ່ມີເຫດຜົນພຽງພໍ ກໍຈະຕ້ອງໄດ້ຮັບຜິດຊອບໃຊ້ແທນຄ່າເສຍຫາຍດັ່ງກ່າວ. ເຊິ່ງວ່າໃນນີ້ກໍແມ່ນກ່ຽວກັບການທົດແທນຄວາມເສຍຫາຍທີ່ເນື່ອງມາຈາກການບໍ່ປະຕິບັດຕາມການໝັ້ນໝາຍ ແລະ ການສູ່ຂໍ. ເຊິ່ງວ່າໃນນີ້ຈະມີທັງກໍລະນີທີ່ວ່າຝ່າຍຊາຍບໍ່ປະຕິບັດຕາມບົດບັນທຶກການສູ່ຂໍ ຫຼືວ່າຝ່າຍຍິງນັ້ນເປັນຜູ້ລະເມີດເອງ ກໍຈະມີກໍລະນີແກ້ໄຂກັນໄປເນາະ. ບັດນີ້ເຮົາຈະມາເບິ່ງວ່າກ່ຽວກັບຄ່າດອງຄ້າງ ທ່ານຜູ້ຟັງ. ໃນກໍລະນີທີ່ມີການຢ່າຮ້າງກັນ, ຄ່າດອງຄ້າງທີ່ວ່າຝ່າຍຊາຍຍັງບໍ່ທັນໄດ້ມອບໃຫ້ຝ່າຍຍິງຄົບຖ້ວນ ໃນເວລາແຕ່ງດອງເອົາກັນເປັນຜົວເມຍນັ້ນ ຕ້ອງນຳມາປະຕິບັດ ຖ້າຫາກຝ່າຍຊາຍເປັນຜູ້ທີ່ມີຄວາມຜິດ. ບັດນີ້ໃນກໍລະນີທີ່ຝ່າຍຍິງຫາກເປັນຜູ້ທີ່ມີຄວາມຜິດ, ຄ່າດອງຄ້າງນັ້ນກໍຈະຕົກໄປເຊັ່ນດຽວກັນເນາະ ທ່ານຜູ້ຟັງ. ບັດນີ້ການຮ່ວມປະເວນີກັນກ່ອນການເປັນຜົວເມຍ ກົດໝາຍກໍໄດ້ກຳນົດໄວ້ເຊັ່ນດຽວກັນ. ເມື່ອຊູ້ສາວໄດ້ມີການຮ່ວມປະເວນີກັນກ່ອນການເປັນຜົວເມຍ, ຖ້າຫາກຊາຍຊູ້ນີ້ບໍ່ເອົາຍິງຊູ້ນັ້ນເປັນເມຍແລ້ວ, ຊາຍຊູ້ນັ້ນກໍຈະໄດ້ເສຍຄ່າປົວແປງຈິດໃຈ, ຄ່າທຳຂວັນຍິງຊູ້ ຫຼືວ່າຄອບຄົວຂອງຍິງຊູ້ນັ້ນ ຕາມຮີດຄອງປະເພນີ. ໃນກໍລະນີທີ່ວ່າຍິງຊູ້ຫາກບໍ່ເອົາຊາຍຊູ້ເປັນຜົວ, ກໍຈະບໍ່ມີການເສຍຄ່າປົວແປງຈິດໃຈ, ຄ່າທຳຂວັນນັ້ນແຕ່ຢ່າງໃດ. ເຊິ່ງວ່າໃນນີ້ ຖ້າວ່າເອີ້ນວ່າເປັນການຮ່ວມປະເວນີກັນກ່ອນການເປັນຜົວເມຍ, ເພິ່ນຈະໃຊ້ຄຳສັບວ່າຍິງຊູ້ ຫຼື ຊາຍຊູ້ເນາະ ທ່ານຜູ້ຟັງ, ຕາມທີ່ວ່າກົດໝາຍໄດ້ກຳນົດໄວ້ນີ້. ແລະ ບັດນີ້ໃນກໍລະນີທີ່ມີການຖືພາ ບັດນີ້ນະ, ນອກຈາກຈະໄດ້ເສຍຄ່າທຳຂວັນແລ້ວ, ຊາຍຊູ້ນັ້ນຍັງຈະຕ້ອງໄດ້ເສຍຄ່າອອກລູກ, ຄ່າຢູ່ກຳ ແລະ ຄ່າໃຊ້ຈ່າຍອື່ນໆຕື່ມອີກ. ເຊິ່ງວ່າໃນນີ້ກໍເພື່ອຫຍັງ? ເພື່ອເປັນການຊ່ວຍເບິ່ງແຍງຜູ້ທີ່ວ່າຖືພາ ກໍຄືຝ່າຍຍິງນັ້ນ ແລະ ຊ່ວຍລ້ຽງລູກນັ້ນຕື່ມອີກເນາະ. ບັດນີ້ບໍ່ວ່າຈະໃນກໍລະນີໃດກໍຕາມ, ຊາຍຊູ້ນັ້ນກໍມີພັນທະໃນການລ້ຽງດູລູກທີ່ເກີດມານັ້ນ ຈົນກວ່າເດັກຈະຮອດກະສຽນອາຍຸ 18 ປີ. ເຊິ່ງວ່າໃນນີ້ກໍແມ່ນກ່ຽວກັບການໝັ້ນໝາຍ, ການສູ່ຂໍ, ການທີ່ວ່າບໍ່ປະຕິບັດຕາມການໝັ້ນໝາຍ, ການສູ່ຂໍຈະມີການທົດແທນຄວາມເສຍຫາຍດັ່ງກ່າວນັ້ນແນວໃດ ຫຼືວ່າກໍລະນີທີ່ມີການຮ່ວມປະເວນີກັນກ່ອນການເປັນຜົວເມຍນີ້ເດ ເຮົາຈະມີການແກ້ໄຂບັນຫາດັ່ງກ່າວນີ້ແນວໃດເນາະ. ເຊິ່ງວ່າກົດໝາຍວ່າໂດຍຄອບຄົວນີ້ກໍໄດ້ກຳນົດໄວ້. ແລະ ບັດນີ້ໃນໄລຍະໜ້າເນາະ ຜູ້ດຳເນີນລາຍການກໍຈະມານຳສະເໜີກ່ຽວກັບວ່າການແຕ່ງດອງເດ ເຮົາຈະສາມາດເຮັດໄດ້ແນວໃດແດ່, ມີເງື່ອນໄຂຄືແນວໃດຈຶ່ງສາມາດເອົາກັນເປັນຜົວເມຍໄດ້, ວິທີການແຕ່ງດອງເດ ຈະດຳເນີນໄປຄືແນວໃດ, ເຊິ່ງວ່າລາຍລະອຽດຕ່າງໆນັ້ນ ຜູ້ດຳເນີນລາຍການຈະມານຳສະເໜີໃຫ້ທ່ານຜູ້ຟັງໄດ້ຕິດຕາມຮັບຟັງໃນໄລຍະໜ້າ. ແຕ່ຕອນນີ້ຮັບຟັງສິ່ງທີ່ໜ້າສົນໃຈອື່ນໆຈາກທາງລາຍການກ່ອນ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ກັບເຂົ້າມາສູ່ໄລຍະທີສາມຂອງທາງລາຍການ ກໍຍັງຢູ່ກັບສາຍການບິນຂອງລາວສະກາຍເວ ເຊິ່ງວ່າສາຍການບິນລາວສະກາຍເວນັ້ນ ນອກຈາກຈະມີບໍລິການຖ້ຽວບິນຕ່າງໆແລ້ວ ເພິ່ນຍັງມີບໍລິການຝາກເຄື່ອງຕື່ມອີກ. ຖ້າວ່າທ່ານຜູ້ຟັງທ່ານໃດຕ້ອງການທີ່ຈະຝາກເຄື່ອງໄປໃຫ້ພໍ່ແມ່ພີ່ນ້ອງຢູ່ທາງຕ່າງແຂວງ ຫຼືວ່າທາງຕ່າງແຂວງຢາກຝາກມານະຄອນຫຼວງວຽງຈັນກໍໄດ້ເນາະທ່ານຜູ້ຟັງ. ສາມາດຕິດຕໍ່ສອບຖາມລາຍລະອຽດຕ່າງໆໄດ້ທີ່ໝາຍເລກ 1441. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ແລະ ໃນໄລຍະຜ່ານມານັ້ນ ຜູ້ດຳເນີນລາຍການກໍໄດ້ນຳສະເໜີໄປແລ້ວກ່ຽວກັບການໝັ້ນໝາຍ ແລະ ການສູ່ຂໍ ແລະ ບັດນີ້ຈະມານຳສະເໜີໃຫ້ທ່ານຜູ້ຟັງຮັບຟັງຕື່ມອີກວ່າ ການແຕ່ງດອງນັ້ນຈະດຳເນີນໄປຄືແນວໃດ ແລະ ຜູ້ທີ່ມີເງື່ອນໄຂການເອົາກັນເປັນຜົວເມຍນີ້ຈະມີຄືແນວໃດແດ່. ເຊິ່ງວ່າອັນທຳອິດນີ້ ເງື່ອນໄຂການເອົາກັນເປັນຜົວເມຍ ເຊິ່ງວ່າຍິງ ແລະ ຊາຍທີ່ຈະເອົາກັນເປັນຜົວເມຍນັ້ນຕ້ອງມີເງື່ອນໄຂດັ່ງນີ້. ອັນທຳອິດເລີຍທ່ານຜູ້ຟັງ ຕ້ອງມີອາຍຸແຕ່ 18 ປີຂຶ້ນໄປ. ສອງ ມີຄວາມມັກຮັກ, ມີການຕົກລົງ ແລະ ຄວາມສະໝັກໃຈຂອງຄູ່ບ່າວສາວ. ສາມ ຕ້ອງເປັນຄົນທີ່ວ່າໂສດ, ເປັນຮ້າງ ຫຼື ເປັນໝ້າຍ ໂດຍມີເອກະສານຢັ້ງຢືນຢ່າງຖືກຕ້ອງ. ແລະ ສີ່ນີ້ຕ້ອງບໍ່ເປັນບ້າເສຍຈິດ ແລະ ບໍ່ເປັນພະຍາດຮ້າຍແຮງ ຫຼືວ່າບໍ່ເປັນພະຍາດຕິດແປດເນາະທ່ານຜູ້ຟັງ. ແລະ ນີ້ກໍແມ່ນເງື່ອນໄຂຂອງການເອົາກັນເປັນຜົວເມຍ. ແລະ ບັດນີ້ ເມື່ອເຮົາຮູ້ແລ້ວວ່າມີເງື່ອນໄຂຄືແນວໃດແລ້ວເນາະ, ບັດນີ້ເຮົາຈະມາເບິ່ງວ່າ ການບໍ່ອະນຸຍາດໃຫ້ແຕ່ງດອງນີ້ ກົດໝາຍເພິ່ນກໍໄດ້ກຳນົດໄວ້ເຊັ່ນດຽວກັນວ່າ ການແຕ່ງດອງນີ້ຈະບໍ່ອະນຸຍາດໄດ້ໃນກໍລະນີຄື ທຳອິດ ບຸກຄົນທີ່ເປັນເພດດຽວກັນ, ບຸກຄົນທີ່ວ່າເປັນບ້າເສຍຈິດ ຫຼືວ່າເປັນພະຍາດຮ້າຍແຮງ ຫຼືວ່າເປັນພະຍາດທີ່ຕິດແປດ ທີ່ຈະເປັນອັນຕະລາຍຕໍ່ຊີວິດ ຫຼື ສຸຂະພາບຂອງຜົວ ຫຼື ເມຍ ຫຼືວ່າລູກ ໃນກໍລະນີທີ່ວ່າເອົາກັນໄປແລ້ວອາດຈະໄປຕິດໃສ່ກັນບໍ ຫຼືວ່ານອກຈາກນັ້ນຍັງຊິຕິດໄປໃສ່ລູກຕື່ມອີກ, ກໍລະນີນີ້ກໍຫ້າມເນາະທ່ານຜູ້ຟັງ. ສອງ ແມ່ນບຸກຄົນທີ່ຢູ່ໃນຕະກຸນຊິງຊາວດຽວກັນຂອງບາງຊົນເຜົ່າ ຫຼື ເປັນຍາດໃກ້ຊິດກັນ ຄື ພໍ່ແມ່ ປູ່ຍ່າ ພໍ່ເຖົ້າແມ່ເຖົ້າຂຶ້ນໄປເນາະ, ຈະເອົາກັບລູກຫຼານເຫຼນຕໍ່ໆລົງມານີ້ແມ່ນບໍ່ໄດ້ ຫຼື ລະຫວ່າງພໍ່ລ້ຽງແມ່ລ້ຽງກັບລູກລ້ຽງ ຫຼື ລະຫວ່າງພໍ່ນາແມ່ນາກັບລູກນາກໍບໍ່ໄດ້, ລະຫວ່າງລູກຄີງກັບລູກຄີງກັບລູກລ້ຽງ ຫຼືວ່າກັບລູກນາກໍບໍ່ໄດ້ອີກ. ບັດນີ້ລະຫວ່າງລູກລ້ຽງກັບລູກລ້ຽງ ແລະ ລູກນາ ຫຼື ລະຫວ່າງລູກນາ ລູກນາ ແລະ ລຸງ ປ້າ ອາວ ອາ ນ້າບ່າວ ນ້າສາວ ກັບຫຼານກໍເອົາກັນບໍ່ໄດ້. ບັດນີ້ສຳລັບລູກນາກັບລູກນາ ຄື ສົມມຸດວ່າມີຜູ້ຍິງຜູ້ໜຶ່ງເນາະ ມີລູກແລ້ວ ແລ້ວບັດນີ້ມີຜູ້ຊາຍອີກຜູ້ໜຶ່ງກໍມີລູກແລ້ວ ແລ້ວພໍ່ແມ່ເຂົາເຈົ້ານັ້ນມາເອົາກັນ ເອີ້ນວ່າເປັນລູກນາກັບລູກນາ. ແຕ່ວ່າໃນນີ້ລູກນາກັບລູກນານີ້ສາມາດເອົາກັນເປັນຜົວເມຍໄດ້ ໃນກໍລະນີທີ່ວ່າພໍ່ແມ່ຂອງເຂົາເຈົ້າທັງສອງທີ່ເວົ້າມາເມື່ອກີ້ນີ້ໄດ້ຢ່າຮ້າງກັນແລ້ວ ແມ່ນເຂົາເຈົ້ານັ້ນສາມາດເອົາກັນໄດ້. ບັດນີ້ກໍຄືການບໍ່ອະນຸຍາດໃຫ້ແຕ່ງດອງ. ບັດນີ້ເຮົາຈະມາເບິ່ງວ່າວິທີການແຕ່ງດອງນີ້ຈະດຳເນີນໄປຄືແນວໃດ. ອັນທຳອິດນີ້ແມ່ນການພິຈາລະນາ ແລະ ການຈົດທະບຽນການແຕ່ງດອງ. ເພາະວ່າໃນນີ້ຄູ່ບ່າວສາວທີ່ວ່າມີຈຸດປະສົງຢາກແຕ່ງດອງນຳກັນນັ້ນ ຕ້ອງເຮັດຄຳຮ້ອງທີ່ວ່າເປັນລາຍລັກອັກສອນ ແລ້ວຍື່ນຕໍ່ເຈົ້າໜ້າທີ່ທະບຽນຄອບຄົວເມືອງ ເທດສະບານ ໂດຍຜ່ານອົງການປົກຄອງບ້ານບ່ອນທີ່ຍິງ ຫຼື ຊາຍນັ້ນອາໄສຢູ່. ສອງ ແມ່ນເຈົ້າໜ້າທີ່ທະບຽນຄອບຄົວດັ່ງກ່າວນີ້ ກໍຕ້ອງໄດ້ມີການພິຈາລະນາຄຳຮ້ອງຂໍແຕ່ງດອງພາຍໃນກຳນົດບໍ່ເກີນ 1 ເດືອນ ນັບແຕ່ວັນໄດ້ຮັບຄຳຮ້ອງຂໍນັ້ນເປັນຕົ້ນໄປ. ບັດນີ້ໃນກໍລະນີທີ່ວ່າເຫັນວ່າຄູ່ບ່າວສາວນັ້ນມີເງື່ອນໄຂຄົບຖ້ວນ, ເຈົ້າໜ້າທີ່ທະບຽນຄອບຄົວນັ້ນກໍຈະຮຽກພວກກ່ຽວນີ້ເຂົ້າມາທຳການຈົດທະບຽນການແຕ່ງດອງໂດຍສ່ອງໜ້າພະຍານສາມຄົນ ແລະ ໃນນີ້ກໍແມ່ນທາງດ້ານກົດໝາຍເນາະທ່ານຜູ້ຟັງ, ເພາະວ່າກົດໝາຍນີ້ຈະຮັບຮູ້ໄດ້ໃນກໍລະນີທີ່ວ່າຄູ່ຜົວເມຍນັ້ນມີການຈົດທະບຽນການແຕ່ງດອງກັນ. ບັດນີ້ສຳລັບພິທີການແຕ່ງດອງ ຕາມຮີດຄອງປະເພນີນັ້ນ ຈະເຮັດ ຫຼື ບໍ່ເຮັດກໍໄດ້, ຈະເຮັດພ້ອມ ຫຼື ເຮັດລຸນຫຼັງການຈົດທະບຽນການແຕ່ງດອງນັ້ນກໍໄດ້, ແຕ່ບໍ່ໃຫ້ມີຜົນສະທ້ອນທາງດ້ານກົດໝາຍ. ບັດນີ້ໃນກໍລະນີທີ່ມີການຈັດງານແຕ່ງດອງນັ້ນ ກໍໃຫ້ມີລັກສະນະທີ່ວ່າກະທັດຮັດ, ເບົາບາງ, ເໝາະສົມ, ປະຢັດ, ມັດທະຍັດ ເທົ່າທີ່ສາມາດເຮັດໄດ້ຫັ້ນແຫຼະເນາະ ທ່ານຜູ້ຟັງ ວ່າເຮົາຈະສາມາດປະຢັດໄດ້ສ່ຳໃດ, ເຮັດກະທັດຮັດເບົາບາງຈັ່ງໃດ ເພື່ອວ່າບໍ່ເປັນການສິ້ນເປືອງນັ້ນເອງ. ບັດນີ້ໃນກໍລະນີທີ່ວ່າຄູ່ບ່າວສາວຈະມີຖານະເປັນຜົວເມຍກັນນັ້ນ ນັບແຕ່ວັນຈົດທະບຽນການແຕ່ງດອງເປັນຕົ້ນໄປ ກໍຄືຂໍ້ທຳອິດນັ້ນທີ່ວ່າໄດ້ມີການເຮັດຄຳຮ້ອງ ແລະ ຍື່ນໄປຫາພາກສ່ວນທີ່ກ່ຽວຂ້ອງນັ້ນແຫຼະເນາະ ທ່ານຜູ້ຟັງ ຈຶ່ງເອີ້ນວ່າເປັນຄູ່ບ່າວສາວນັ້ນຈະມີຖານະເປັນຜົວເມຍກັນໄດ້ເນາະ. ເມື່ອບັດນີ້ມີການຈົດທະບຽນການແຕ່ງດອງ ຫຼືວ່າມີການເຮັດພິທີແຕ່ງດອງຕ່າງໆແລ້ວ ຈະເກີດມີສາຍພົວພັນລະຫວ່າງຜົວເມຍນັ້ນຂຶ້ນ. ບັດນີ້ເມື່ອເກີດມີສາຍພົວພັນລະຫວ່າງຜົວເມຍນັ້ນຂຶ້ນແລ້ວ ແນ່ນອນຈະຕ້ອງເກີດສິດ ແລະ ພັນທະຂອງຜົວເມຍ. ເຊິ່ງວ່າຢູ່ໃນຄອບຄົວ ຜົວເມຍມີສິດສະເໝີພາບກັນໃນທຸກດ້ານ. ຜົວເມຍພ້ອມກັນຕົກລົງບັນຫາພາຍໃນຄອບຄົວຢ່າງເປັນເອກະພາບ. ຜົວເມຍນີ້ມີພັນທະໃນການຮັກແພງ, ເຄົາລົບນັບຖື, ເບິ່ງແຍງ, ໃຫ້ກຽດ, ຮູ້ຈັກໃຫ້ອະໄພ ແລະ ຊ່ວຍເຫຼືອເຊິ່ງກັນແລະກັນ. ພ້ອມດຽວກັນນັ້ນ, ຜົວເມຍນີ້ກໍຕ້ອງໄດ້ພ້ອມກັນລ້ຽງດູລູກ, ສຶກສາອົບຮົມລູກ ແລະ ກໍ່ສ້າງກັນໃຫ້ກາຍເປັນຄອບຄົວທີ່ມີຄວາມສາມັກຄີ, ມີຄວາມສຸກ ແລະ ກ້າວໜ້າ. ເຊິ່ງວ່າໃນນີ້ຈະບໍ່ເອີ້ນວ່າເປັນພັນທະຂອງຝ່າຍໃດຝ່າຍໜຶ່ງ. ເຊິ່ງວ່າໃນນີ້ໂດຍສະເພາະແມ່ນການລ້ຽງດູລູກບໍ, ສຶກສາອົບຮົມລູກ ແລະ ການສ້າງເສດຖະກິດຄອບຄົວຕ່າງໆ ທຸກຄົນນັ້ນມີສິດ ແລະ ມີພັນທະຢູ່ໃນນັ້ນເນາະ ທ່ານຜູ້ຟັງ. ນອກຈາກສິດ ແລະ ພັນທະຂອງຜົວເມຍແລ້ວ ຍັງມີສິດໃນການເຄື່ອນໄຫວຂອງຜົວເມຍຕື່ມອີກ. ເຊິ່ງວ່າຜົວເມຍນີ້ມີສິດເຄື່ອນໄຫວທາງດ້ານການເມືອງ, ເສດຖະກິດ, ວັດທະນະທຳ ແລະ ສັງຄົມ. ແລະ ອີກອັນໜຶ່ງທີ່ສຳຄັນອີກເນາະ, ການເລືອກບ່ອນຢູ່ຂອງຄອບຄົວ ກໍຕ້ອງໄດ້ມີການຕົກລົງເປັນເອກະພາບກັນຂອງຄູ່ຜົວເມຍນຳອີກເນາະ ທ່ານຜູ້ຟັງ. ບັດນີ້ສິດໃນການເລືອກນາມສະກຸນ. ຜົວເມຍມີສິດເລືອກນາມສະກຸນຂອງຜົວ ຫຼື ເມຍ ເພື່ອເປັນນາມສະກຸນຂອງຄອບຄົວ ຫຼືວ່າຜົວເມຍດັ່ງກ່າວນັ້ນຈະຮັກສານາມສະກຸນເດີມຂອງໃຜລາວໄວ້ກໍໄດ້. ເຊິ່ງວ່າໃນນີ້ຜູ້ເປັນເມຍຢາກປ່ຽນໄປໃຊ້ນາມສະກຸນຂອງຜົວກໍໄດ້ ຫຼືວ່າຜູ້ເປັນເມຍນີ້ຈະຮັກສານາມສະກຸນເດີມຂອງຕົນເອງໄວ້ກໍໄດ້ເນາະ ທ່ານຜູ້ຟັງ. ແລະ ເນື່ອງໃນໂອກາດວັນຄອບຄົວແຫ່ງຊາດ, ເຊິ່ງວ່າລັດກໍໄດ້ກຳນົດເອົາວັນທີ 24 ທັນວາ ເປັນວັນຄອບຄົວແຫ່ງຊາດ, ເຊິ່ງວ່າວັນດັ່ງກ່າວນີ້ກໍຖືເປັນວັນສັນຍະລັກແຫ່ງຄວາມຮັກແພງ, ສາມັກຄີ, ຄວາມຜາສຸກ ແລະ ຄວາມໝັ້ນຄົງຂອງຄອບຄົວ. ສະນັ້ນໃນໂອກາດດັ່ງກ່າວນີ້ ທາງລາຍການຂອງພວກເຮົາກໍຂໍອວຍໄຊໃຫ້ພອນໃຫ້ແກ່ທຸກຄອບຄົວນັ້ນ ຈົ່ງມີຄວາມຜາສຸກ, ມີຄວາມສາມັກຄີ, ມີຄວາມຮັກແພງ ແລະ ພ້ອມກັນສ້າງຄອບຄົວຂອງທຸກໆທ່ານນັ້ນໃຫ້ມີຄວາມໝັ້ນຄົງຕື່ມອີກເນາະ ທ່ານຜູ້ຟັງ. ແລະ ມາຮອດນີ້ລາຍການຂອງພວກເຮົາກໍໄດ້ສິ້ນສຸດລົງໄປແລ້ວ. ກໍຕ້ອງຂໍຂອບໃຈກັບທ່ານຜູ້ຟັງທີ່ໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາແຕ່ຕົ້ນຈົນຈົບ. ທ່ານສາມາດຕິດຕາມຮັບຟັງລາຍການຄວາມຮູ້ທາງດ້ານກົດໝາຍໄດ້ທຸກວັນຈັນ, ວັນພຸດ ແລະ ວັນສຸກ ເວລາ 12 ໂມງ 30 ຫາ 13 ໂມງ ທີ່ FM 103.7 ເມກາເຮີດ. ແລະ ມາຮອດນີ້ຜູ້ດຳເນີນລາຍການ ສີປະໄພ ເພັດປະທຸມາ ພ້ອມດ້ວຍນາຍຊ່າງຄວບຄຸມສຽງ ຕ້ອງຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໂອກາດໜ້າ. ສະບາຍດີ. ຈະຕັດໃຈກໍຍັງຄະນຶງ ຈະຖອຍຫ່າງກໍຄົງບໍ່ທັນ ຜ່ານຄືນແລະວັນ ເຮົາສອງເໝືອນເດີນຫຼົງທາງ ຄວາມຮັກກ້າວມາໄກ ຈະຕັດໃຈກໍຄົງບໍ່ທັນ ແຕ່ຮູ້ວ່າມັນຕ້ອງປິດ ແລະ ซ่อนอยู่ ความเข้าใจ เป็นสายใยผูกพัน เริ่มจากวันนั้น ก็ฮู้ขาดเจ้าบ่ได้ ความจริงที่ต้องฝืน กับวันคืนที่เนิ่นนาน ความต้องการ ก็คือเจ้าเป็นเงาข้างกาย เจ้าเดินเข้ามา ใช้คำว่าสุดที่ฮัก จากคนฮู้จัก มาเป็นคนที่ฮู้ใจ วันนี้ ລີ່ມຈາກວັນນັ້ນ ກໍຮູ້ຂາດເຈົ້າບໍ່ໄດ້. ຄວາມຈິງທີ່ຕ້ອງຝືນ ກັບວັນຄືນທີ່ເນີນນານ.